ທັງເມືອງໄຊເສດຖາ, ເມືອງໄຊທານີ ແລະ ເມືອງຫາດຊາຍຟອງ ໄດ້ຮ່ວມກັນເປີດຂະບວນການອະນາໄມ ແລະ ປະດັບປະດາ ເພື່ອຕ້ອນຮັບວັນຊາດທີ 2 ທັນວາ ແລະ ວັນເກີດປະທານໄກສອນ ພົມວິຫານ ທີ່ຈະມາເຖິງນີ້. ເມືອງໄຊເສດຖາ, ເມືອງໄຊທານີ ແລະ ເມືອງຫາດຊາຍຟອງ ໄດ້ຮ່ວມກັນເປີດຂະບວນການເຮັດອະນາໄມຢູ່ຕາມແຄມທາງສາຍຫຼັກຂອງເມືອງ, ຖະໜົນ 450 ປີ ເພື່ອນຳພາພະນັກງານລັດຖະກອນ, ການຈັດຕັ້ງບ້ານ ແລະ ປະຊາຊົນຢູ່ພາຍໃນເມືອງຂອງຕົນເຂົ້າຮ່ວມໃນບັ້ນເປີດຂະບວນການດັ່ງກ່າວຢ່າງພ້ອມພຽງ ຢູ່ຈຸດສີ່ແຍກໄຟແດງບ້ານນາຄວາຍ ຖະໜົນ 450 ປີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໃນວັນທີ 22 ພະຈິກ 2025 ໂດຍມີທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານ ສິນລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ແລະ ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ພ້ອມດ້ວຍການຈັດຕັ້ງທຸກພາກສ່ວນເຂົ້າຮ່ວມ. ເຊິ່ງຈຸດປະສົງກໍເພື່ອປະຕິບັດຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ທີ່ໄດ້ມີທິດຊີ້ນຳຕໍ່ການຈັດຕັ້ງທຸກພາກສ່ວນ ກ່ຽວກັບການສ້າງຂະບວນການເພື່ອພ້ອມການເຮັດອະນາໄມປະດັບປະດາ, ທາສີກຳແພງ ແລະ ຕຶກອາຄານ, ສຳນັກງານອົງການຂອງຕົນ ທີ່ຢູ່ຕາມແຄມທາງສາຍຫຼັກຂອງບັນດາເມືອງ, ບ້ານ ແລະ ຄອບຄົວພໍ່ແມ່ປະຊາຊົນທີ່ລຽບຕາມທາງ ກໍໃຫ້ມີການປະດັບປະດາເຊັ່ນກັນ ເພື່ອຄວາມສະອາດຈົບງາມ, ມີຄວາມເປັນລະບຽບຮຽບຮ້ອຍ ແລະ ປະຕິບັດຢ່າງເປັນຂະບວນການຟົດຟື້ນ ເພື່ອພ້ອມກັນຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້ ໃຫ້ມີຄວາມໝາຍສຳຄັນເລິກເຊິ່ງ. ສຳລັບເມືອງຫາດຊາຍຟອງ, ທ່ານປະທານຄະນະກຳມະການປົກຄອງເມືອງ ກໍໄດ້ນຳພາພະນັກງານລັດຖະກອນ ແລະ ການຈັດຕັ້ງບ້ານເຂົ້າຮ່ວມໃນຂະບວນການຄັ້ງນີ້ຢ່າງພ້ອມພຽງ ແລະ ກໍໄດ້ນຳພາຂະບວນການອອກແຮງງານຢູ່ຕາມແຄມທາງຖະໜົນ 450 ປີ ໂດຍເລີ່ມຈາກຈຸດໜ້າສາງສິນຄ້າຜ່ານແດນທ່ານາແລ້ງ ໄປຫາເຂດບ້ານດົງໂພນແຮ່, ເຂດຊາຍແດນລະຫວ່າງເມືອງ ເປັນຕົ້ນກໍໄດ້ຕັດຫຍ້າທີ່ຮົກເຮື້ອຢູ່ຕາມແຄມທາງອອກ ແລະ ປັດກວາດຊ້ວນດິນ, ເກັບເສດຖົງຢາງທີ່ຕົກຄ້າງຢູ່ຕາມແຄມທາງ, ເຊິ່ງສ້າງຄວາມບໍ່ສະອາດຈົບງາມ ແລະ ຄວາມບໍ່ເປັນລະບຽບຮຽບຮ້ອຍ ແລະ ພ້ອມກັນນີ້ກໍໄດ້ຍັງປຸກລະດົມໃຫ້ພໍ່ແມ່ປະຊາຊົນທີ່ມີເຮືອນຢູ່ຕາມແຄມທາງ ກໍໃຫ້ພ້ອມກັນເອົາໃຈໃສ່ຕໍ່ວຽກງານປະດັບປະດາທາສີຮົ້ວເຮືອນຂອງຕົນ ໃຫ້ມີຄວາມຈົບງາມ ແລະ ເປັນລະບຽບຮຽບຮ້ອຍ ແລະ ກໍຂໍໃຫ້ພ້ອມກັນປະຕິບັດກິດຈະກຳດັ່ງກ່າວແບບນີ້ຕະຫຼອດໄປ ໃຫ້ມີຄວາມຟົດຟື້ນ ເພື່ອຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂດຍປະຕິບັດຕາມແຈ້ງການຂອງຫ້ອງວ່າການນະຄອນຫຼວງວຽງຈັນ ແລະ ທິດຊີ້ນຳຂອງການນຳນະຄອນຫຼວງວຽງຈັນ, ມື້ນີ້ເມືອງຫາດຊາຍຟອງສົມທົບກັບເມືອງໄຊທານີ ແລະ ເມືອງໄຊເສດຖາ ໄດ້ຈັດຂະບວນການອອກແຮງງານລວມຢູ່ທີ່ຖະໜົນ 450 ປີ. ໜ້າວຽກໃນມື້ນີ້ກໍແມ່ນຕັດຫຍ້າຕາມແນວທາງ ພ້ອມທັງເກັບຂີ້ເຫຍື້ອ ເກັບເສດເຈ້ຍທີ່ຢູ່ຕາມແຄມຖະໜົນ. ກິດຈະກຳພວກເຮົາກໍແມ່ນຈະໄດ້ສືບຕໍ່ໄປເລື້ອຍໆ ໂດຍປະຕິບັດຕາມແຈ້ງການ ຕາມທິດຊີ້ນຳ ກໍແມ່ນຈະໄດ້ລະດົມໃຫ້ປະຊາຊົນຢູ່ບັນດາບ້ານ ເອົາໃຈໃສ່ອະນາໄມເຮືອນຊານບ້ານຊ່ອງ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ທີ່ຈະມາຮອດໃນໃກ້ໆນີ້ ແລ້ວກໍຈະໄດ້ລະດົມບັນດາເຮືອນຊານທີ່ຢູ່ແຄມທາງໃຫ້ໄດ້ທາສີປະດັບປະດາ. ຂ້າພະເຈົ້າອີກເທື່ອໜຶ່ງກໍຂໍຮຽກຮ້ອງໃຫ້ປະຊາຊົນຊາວເມືອງຫາດຊາຍຟອງໃນ 60 ບ້ານ ເອົາໃຈໃສ່ເລື່ອງການປະດັບປະດາຕົວເມືອງ ເຮັດແນວໃດໃຫ້ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້ເປັນຂະບວນຟົດຟື້ນ. ໜ້າວຽກພວກເຮົາກໍແມ່ນຕັດຫຍ້າແຄມທາງ, ປັດອະນາໄມຂີ້ຝຸ່ນ. ອັນນີ້ແມ່ນຂະບວນການສຳລັບໃນມື້ນີ້. ພ້ອມກັນນັ້ນພວກເຮົາກໍຈະສືບຕໍ່ເຮັດກິດຈະກຳແບບນີ້ຕໍ່ໆໄປຈົນຮອດວັນຊາດ. ຢູ່ບັນດາບ້ານກໍໄດ້ມີການອະນາໄມຕາມຖະໜົນຫົນທາງ, ຈັດສັນຄວາມເປັນລະບຽບຮຽບຮ້ອຍ, ປະດັບທຸງຊາດທຸງທິວ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາໃຫ້ມັນຟົດຟື້ນ. ໃນນາມຕາງໜ້າໃຫ້ຄະນະນຳເມືອງຫາດຊາຍຟອງ ກໍຂໍຮຽກຮ້ອງໃຫ້ປະຊາຊົນຊາວເມືອງຫາດຊາຍຟອງທັງ 60 ບ້ານ ໃຫ້ເອົາໃຈໃສ່ໃນການຮັກສາຄວາມສະອາດ, ຄວາມຈົບງາມ, ເຮັດແນວໃດໃຫ້ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີໃນປີນີ້ ເປັນໄປດ້ວຍຄວາມຈົບງາມ ແລະກໍຟົດຟື້ນ. ກໍຂໍໃຫ້ຮັກສາຄວາມສະອາດຊ່ວຍກັນ, ຂໍໃຫ້ເຂົ້າຮ່ວມຂະບວນການໃຫ້ຫຼາຍເທົ່າທີ່ຈະຫຼາຍໄດ້.